ດີຕ້ອນຮັບເຂົ້າສູ່ຊ່ອງ ໄອຄິກ NPC ເນາະ. ມື້ນີ້ຈະພາມາເຮັດເນື້ອເພງຄາຣາໂອເກະເນາະ ທີ່ກຳລັງຊິເອີ້ນວ່າ ກໍເປັນເພງທີ່ມາແຮງເພງໜຶ່ງເນາະ ທີ່ວ່າລົງໃນຢູທູບໄດ້ 3 ວັນກະໝື່ນກວ່າວິວເນາະ. ອັນນັ້ນກໍຄືເພງນີ້ເນາະ ດຽວຈະເຂົ້າໄປເປີດໃຫ້ເບິ່ງເນາະ. ຕອນນີ້ເນາະ ມື້ນີ້ວັນທີ 11 ເນາະ 11 ເດືອນ 6 ຍອດວິວເພງນີ້ຢູ່ທີ່ 15,000 ເນາະ 15,000 ເນາະ 3 ວັນທີ່ຜ່ານມາເນາະ. ເຊິ່ງຂ້ອຍໄດ້ ເຊິ່ງເພງນີ້ເນາະ ຂ້ອຍໄດ້ຕິດຕໍ່ກັບທາງເຈົ້າຂອງເພງເນາະ ກໍຄືບ່າວສົງເນາະ ສົງ ສາຍເລຍ ຕິດຕໍ່ເພື່ອໄປຂໍເນາະ ຂໍເອົາອັນນ່າ ຂໍເອົາໄຟລ໌ວິດີໂອມາປາດເນື້ອຄາຣາໂອເກະເນາະ. ແຕ່ວ່າໃນທີ່ນີ້ຫຼັງຈາກປາດແລ້ວ ຂ້ອຍຈະບໍ່ໄດ້ລົງຊ່ອງຂອງຂ້ອຍເອງເນາະ ກໍຈະສົ່ງເປັນໄຟລ໌ວິດີໂອໃຫ້ລາວໄປລົງຊ່ອງຂອງລາວເອງເນາະ. ເທາະແຕ່ວ່າຂ້ອຍຈະຖ່າຍຕອນຂັ້ນຕອນໃນການເຮັດເນື້ອ ຂັ້ນຕອນໃນການປາດອີ່ຫຍັງຕ່າງໆເນາະ ລົງໃຫ້ທາງເນາະ ລົງໄປເພື່ອເປັນແນວທາງໃຫ້ບັນດາທ່ານໄດ້ສຶກສາເນາະ ຫຼືວ່ານ້ອງນຸ່ງຜູ້ທີ່ສົນໃຈໃນການປາດເນື້ອ ໃນການເຮັດວິດີໂອເນາະ ກໍເຂົ້າມາສຶກສາໄດ້ເນາະ. ອັນນີ້ຈະອັດເປັນວິທີການຊື່ໆ ສ່ວນວ່າວິດີໂອຕົວຈິງຫຼັງຈາກທີ່ອັດແລ້ວແລ້ວເນາະ ກໍຈະສົ່ງໃຫ້ທາງອັນນ່າ ທາງບ່າວສົງເນາະ ເພິ່ນໄປລົງຊ່ອງຂອງເພິ່ນເອງເນາະ. ຕົວນີ້ເຮົາຈະມາເນາະ ຄືໄຟລ໌ເພງນີ້ຂ້ອຍດາວໂຫຼດມາແລ້ວເນາະ ຕົວນີ້ຂ້ອຍຈະແບ່ງວິດີໂອອອກເປັນສອງວິດີໂອ ສອງຕອນເນາະ. ຕອນທຳອິດນີ້ຈະສອນຕັ້ງແຕ່ເຮັດເນື້ອເນາະ ຂ້ອຍຈະໃຊ້ເປັນໂຟໂຕຊອບເນາະ ຂ້ອຍຈະໃຊ້ໂຟໂຕຊອບ ກໍຄືເອົາໂຟໂຕຊອບມາເຮັດເນື້ອເນາະ. ບາງຄົນເຂົາຖະໜັດເຮັດເນື້ອໃນໂປຣແກຣມພຣີເມຍເລີຍ ກໍຖືວ່າສາມາດທີ່ຈະເຂົ້າໄປເຮັດໃນພຣີເມຍເລີຍກໍໄດ້ເນາະ ແຕ່ຂ້ອຍບໍ່ຖະໜັດ ຂ້ອຍຈະຖະໜັດເຮັດເປັນຮູບພາບຈາກໂຟໂຕຊອບ ແລ້ວກໍຈຶ່ງຄ່ອຍດຶງເຂົ້າພຣີເມຍ ມັນຈະງ່າຍກວ່າ. ອັນນີ້ກໍຂຶ້ນກັບຄວາມຖະໜັດຂອງໃຜລາວເນາະ. ຢູ່ ຕົວນີ້ຂ້ອຍຈະເອົາເປັນຟູ HD ເນາະ ຂະໜາດເປັນຟູ HD ເນາະ. ແລ້ວເນາະ ແບັກກຣາວເຮົາກໍບໍ່ເອົາເນາະ ຕົວນີ້ ຂ້ອຍຈະເຮັດໃຫ້ມັນເປັນອັນນັ້ນໂປ່ງໃສໄປເລີຍເນາະ ລົບອອກ ລົບອອກ ໃຫ້ມັນເປັນພື້ນໂປ່ງໃສແບບນີ້ເນາະ. ແລ້ວຕົວນີ້ເຮົາຈະສ້າງບ່ອນເຮົາຊິໃສ່ຂໍ້ຄວາມຫັ້ນເນາະ ບ່ອນເນື້ອເພງຫັ້ນ ເຮົາກໍເພີ່ມເທັກເຂົ້າມາເນາະ. ເພີ່ມເທັກ ຕົວນີ້ຂ້ອຍຈະເຮັດເປັນສອງພາສາເນາະ ເຮັດໃຫ້ມັນງ່າຍເລີຍຊະ ເຮັດໃຫ້ມັນແລ້ວບາດດຽວ ເຮັດເປັນອັນນ່າ ເອີ້ນວ່າຄາຣາໂອເກະສອງພາສາເນາະ. ຕົວນີ້ເອົາເປັນ 100% ກ່ອນ. ໂອ້ 100% ໜ້ອຍ 150 ເນາະ. ຕົວໜັງສືນີ້ ທຳອິດນີ້ມັນກໍຈະເປັນສີຂາວເນາະ ທຳອິດນີ້ຈະເປັນສີຂາວ. ອັນນີ້ຄືແບບຕົວໜັງສືເນາະ ເຮົາກໍໃສ່ສະໂຕກ ເຮົາກໍໃສ່ເອຟເຟັກ ໃສ່ສະໂຕກໃຫ້ມັນໜ້ອຍໜຶ່ງເນາະ. ອາດຈະເປັນເອຟເຟັກສີດຳ ຂ້ອຍຈະໃສ່ເປັນສີດຳ ເຫັນບໍ່? ສີດຳເຮົາໃສ່ ສົມມຸດເຮົາໃສ່ປະມານສອງໄດ້ບໍ່? ປະມານຫ້າເນາະ ໃຫ້ຕົວໜັງສືມັນແຈ້ງໆເນາະ. ປະມານຫ້ານີ້ໄຫວຢູ່ ໄດ້ຢູ່ເນາະ. ປະມານຫ້ານີ້ແຫຼະ. ບາດນີ້ເຮົາກະໄປເອົາເນື້ອເນາະ ເນື້ອເຊິ່ງຂ້ອຍໄດ້ສ້າງໄວ້ແລ້ວຢູ່ເວີດເນາະ ເນື້ອ ເຮົາກໍມາໃສ່ຢູ່ໃນໂຟໂຕຊອບ. ຕົວນີ້ເຮົາຈະຕ້ອງພາດເປັນຕົວໜັງສືເນາະ ຄືບໍ່ໃຫ້ມັນມີຟໍແມັດອີ່ຫຍັງຕິດມາເນາະ. ຄ່ອນຂ້າງໃຫຍ່ເວີຍໜັງສື ປະມານນີ້ໄດ້ບໍ່? ອັນນີ້ຄືຕາມອັນນ່າ ເຂົາເອີ້ນວ່າຕາມຄວາມຕ້ອງການເລີຍເນາະ ວ່າສ່ວນຟອນເຮົາກໍມາແກ້ເອົາເລີຍວ່າເຮົາຊິເອົາຟອນອີ່ຫຍັງເນາະ ຟອນ ແຕ່ວ່າຟອນສ່ວນຫຼາຍທີ່ເຫັນເຂົາໃຊ້ນີ້ນະ ຈະເປັນຟອນໄອ້ KY ບໍ່? ໂອເຄເນາະ ມາຈົບຢູ່ທີ່ຟອນລາວຂຸນລໍເນາະ ໄດ້ຢູ່ທີ່ຟອນລາວຂຸນລໍ ທີ່ວ່າຄ່ອນຂ້າງທີ່ຈະໂອເຄເລີຍແຫຼະເນາະ ແຕ່ວ່າເບິ່ງຄືສະໂຕກນີ້ມັນຍັງ ຫຼືວ່າເຮົາຈະເພີ່ມເປັນສີຂາວອັນໜຶ່ງອີກ ທັບອີກ ອາດຈະເອົາໂຕນີ້ເປັນ 3 ບໍ່ໄດ້ ອາດຈະເອົາໂຕນີ້ເປັນ 5 ນີ້ແຫຼະ ໂອ້ຍ 4 ແລ້ວເພີ່ມສະໂຕກອີກໂຕໜຶ່ງຂຶ້ນມາເປັນສະໂຕກສີຂາວ ສີຂາວ ສີຂາວ 6 ເນາະ ຫຼືວ່າ 7 ໂຕນີ້ເປັນເອົາໄຊເນາະ ຈະໄດ້ປະມານນີ້ ແລ້ວຫຼັງຈາກເຮົາໄດ້ໂຕນີ້ແລ້ວເນາະ ໂຕໜັງສືສ່ຳນີ້ນີ້ ຕົວຢ່າງເຮົາໃສ່ຈັກ 80 ເບິ່ງເອົາເລີຍເນາະ ຂະໜາດວ່າມັນ ອັນນ່າ ຕາມຄວາມພໍໃຈເຮົາຫັ້ນແຫຼະ ອາດຈະໃສ່ເປັນໃນແຖວດຽວໄດ້ເລີຍເນາະ ອາດຈະໃສ່ເປັນສອງທ່ອນໃນແຖວດຽວໄດ້ເລີຍເນາະ ເຮົາກໍມາວາງລົງ ໃສ່ໂຕນີ້ເປັນກາງເຄິ່ງເນາະ ມັນຈຶ່ງແຕ່ງງ່າຍ. ເຊັນເຕີເນາະ. ມັນຊິຢູ່ປະມານນີ້ເນາະ ແລ້ວກະສ້າງຂຶ້ນມາອີກໃນຊ່ອງຂອງພາສາອັງກິດຫັ້ນເນາະ ເຮົາສ້າງຢູ່ໃນ ອັນນ່າ ໂຕດຽວກັນເລີຍກໍໄດ້ ເຮົາຈະບໍ່ໄດ້ສ້າງເປັນເລເຢີໜຶ່ງອີກເນາະ ສ້າງເປັນເລເຢີດຽວເລີຍ ສ້າງເປັນເລເຢີດຽວເລີຍ ແລ້ວມາປັບຟອນເນາະ ປັບຟອນລົງ ອັນນີ້ປັບລົງໜ້ອຍໆກ່ອນເນາະ ແລ້ວຈຶ່ງຊິປັບຂຶ້ນມາໃຫ້ມັນອັນນັ້ນ ໃຫ້ມັນສ່ຳກັນ ນີ້ເນາະ. ໂຕນີ້ຫວ່າງອອກນິດໜຶ່ງ ອັນນີ້ແຕ່ງເອົາເອງໂລດເນາະ ສຸດແລ້ວແຕ່ວ່າໃຜມັກສ່ຳໃດ ອາດຈະເປັນຟອນເນາະ ຟອນລາວຄູນລໍ ອາດຈະໃຊ້ຟອນນີ້ເລີຍກໍໄດ້ ກໍງາມຢູ່ຄືກັນ ຕ່າງແຕ່ວ່າຕົວໜັງສືມັນຫາກຊິເອົານ້ອຍເນາະ ເຫັນບໍ່? ເຮົາປັບເພື່ອໃຫ້ຫຍັງ? ເພື່ອໃຫ້ໂຊນນີ້ກັບໂຊນນີ້ມັນ ບັດເວລາມັນແລ່ນເນາະ ມັນແລ່ນມັນຈະຄ່ອນຂ້າງທີ່ຈະຕົງກັນເນາະ ຄັນເຮົາປັບຟອນມັນໄດ້. ໂຕນີ້ຂ້ອຍອາດຈະຍືດເນາະ ຍືດຕົວໜັງສືໃຫ້ມັນເປັນສູງໆຂຶ້ນອີກ. ປະມານ 200 ເນາະ ໂຕນີ້ກໍເປັນພາສາລາວໄດ້ແລ້ວເນາະ. ໃນເມື່ອມັນໄດ້ແບບນີ້ແລ້ວ ເຮົາກໍມາແຕ່ງໄລຍະຫ່າງມັນເນາະ ນີ້ ໄລຍະຫ່າງມັນນີ້ເນາະ ໂອເຄ ປະມານນີ້ເນາະ. ໂອເຄ ມັນໄດ້ແລ້ວ ເຮົາກໍມາປ່ຽນສີເນາະ. ຈາກໂຕນີ້ເປັນສີຂາວ ຂ້ອຍຈະໃຫ້ມັນເປັນສີ ປະມານສີແດງ ສີອອກສົ້ມໆຈັກໜ່ອຍ. ອີປິບ ອອກສົ້ມໆຈັກໜ່ອຍເນາະ. ແລ້ວບາດນີ້ເນາະ. ເຫັນບໍ່? ເຮົາກໍຈະທຽບໃສ່ກັບວິດີໂອເຮົາເນາະ. ຂ້ອຍຈະວາງໜັງສືໄວ້ປະມານນີ້ ເພື່ອບໍ່ໃຫ້ມັນ ອັນນ່າ ລົງຕ່ຳເກີນໄປເນາະ ເວລາເຮົາເປີດໃນຈໍໃຫຍ່ເນາະ. ຫຼັງຈາກເຮົາໄດ້ຕົວນີ້ແລ້ວເນາະ ຫຼັງຈາກເຮົາໄດ້ຕົວນີ້ແລ້ວປຶບ ຈຸດນີ້ນີ້ນະ ຈຸດນີ້ເຮົາ ຈຸດຕົວນີ້ນີ້ນະ ເຮົາຄອນໂທນຂຶ້ນມາເນາະ ຄອນໂທນ J ຫຼືວ່າລາກມາໃສ່ນີ້ກໍໄດ້ເນາະ. ເຮົາລາກມາໃສ່ອີກອັນໜຶ່ງປຶບ ເພາະວ່າໂຕທາງເທິງນີ້ເຮົາຈະໃຫ້ມັນເປັນອັນນັ້ນເນາະ ແລະ ໂຕທີສອງນີ້ນະ ໂຕທີສອງນີ້ເຮົາຈະໃຫ້ມັນເປັນໂຕທີ່ມັນອ່ານເນາະ ໂຕທີ່ມັນອ່ານ ເຊິ່ງໂຕທີ່ມັນອ່ານແລ້ວນະ ໂຕໜັງສືມັນ ເຮົາຈະໃຫ້ມັນເປັນສີຟ້າເນາະ ແລ້ວກໍສະໂຕກເຮົາຈະໃຫ້ມັນເປັນສີຂາວເນາະ ສະໂຕກ ເອົາຊາຍໂຕສີນີ້ໃຫ້ມັນເປັນສີຂາວເນາະ ແຕ່ວ່າ ເອົາອີກສະໂຕກໂຕໜຶ່ງໃຫ້ມັນເປັນສີດຳ ເພາະວ່າເຮົາຢາກໃຫ້ມັນມີຂອບແບບນີ້ເນາະ ເຫັນບໍ່? ອ້າວ ລືມເຊບ ດຽວ ສະໂຕກ ຕິດທີ່ສະໂຕກອະ ສະໂຕກຕົວທີສອງ ເອົາຊາຍ ເອົາຖືກແລ້ວເດ້ ຕົວນີ້ສີ່ ຕົວນີ້ເຈັດ ຕົວທີເຈັດຕ້ອງເປັນສີດຳ ໂຕທີສີ່ຕ້ອງເປັນສີຂາວ ໂອເຄເນາະ. ກໍຖືວ່າໄດ້ແລ້ວເນາະ ເຫັນບໍ່? ຕອນບໍ່ທັນຮ້ອງເນາະ ມັນຈະເປັນແບບນີ້ ຫຼັງຈາກທີ່ຮ້ອງແລ້ວເນາະ ມັນຈະເປັນແບບນີ້ເນາະ. ໂອເຄ ຊັ້ນເຮົາກໍມີແຕ່ໄປເຊບເນາະ. ຕອນນີ້ກໍຖືວ່າເຮັດເນື້ອແລ້ວແລ້ວເນາະ ຕົວນີ້ເນາະ ເຮັດເນື້ອແລ້ວແລ້ວ ກະດຽວຈະໄປສ້າງເປັນວິດີໂອເນາະ ສ້າງເປັນວິດີໂອ. ຕົວນີ້ຂ້ອຍຈະໃຊ້ Adobe Premiere ເນາະ ໃນການປາດເນື້ອມື້ນີ້. ຫຼັງຈາກເປີດໂປຣແກຣມ Premiere ຂຶ້ນມາເນາະ ໂຕນີ້ກະສ້າງເປັນ New Project ເນາະ ສ້າງຢູ່ນີ້ເນາະ Create New ກໍໄດ້ Create ໂຕນີ້ຈະສ້າງເປັນ ໄອ້ ຮັກໃຜກໍມີແຕ່ເຈັບເນາະ ດຽວຈະໃສ່ເປັນຮັກຄາຣາໂອເກະຊະເນາະ. ໝວດທີ່ເຮົາຕ້ອງໄດ້ໃສ່ກະ ໂຕນີ້ເຮົາກໍບໍ່ໄດ້ໃສ່ເນາະ ອາດຈະໂຄດແພນແນວໄປເລີຍກໍໄດ້. ຈະມາສັງເກດຢູ່ບ່ອນນີ້ໃຫ້ມັນເປັນ editing ເນາະ ເຮົາເຂົ້າໃຫ້ມັນເປັນ editing ມັນຈະໂຊບ່ອນເຮົາຊິເອົາໄຟລ໌ ແລ້ວກະໄທມ໌ລາຍຂອງມັນເນາະ ແລ້ວກະ ໄອ້ໂຕນີ້ຈະເປັນພຣີວິວເນາະ ບຣາວເຊີເນາະ ກໍຄືເຮົາໄປຫາໄຟລ໌ມີເດຍຂອງເຮົາຫັ້ນແຫຼະເນາະ ໄຟລ໌ມີເດຍ ເຊິ່ງໂຕນີ້ຂ້ອຍໄດ້ດາວໂຫຼດມາເນາະ ມັນກໍຢູ່ທີ່ໂຟນເດີ ໄອ້ເຟວໍຣິດ ມີບໍ່ດາວໂຫຼດ? ບໍ່ມີເນາະ ບໍ່ມີກໍຕ້ອງຫາເອງ. ມັນຈະຢູ່ໄດຣຟ໌ C ແລ້ວກໍຢູເຊີເນາະ ແລ້ວກໍຊື່ເຮົາ ແລ້ວກໍໂຟນເດີດາວໂຫຼດເນາະ. ກຳລັງໂຫຼດເນາະ ໂຕນີ້ນະ ຖ້າດາວໂຫຼດຜ່ານບຣາວເຊີເລີຍ ມັນຈະຢູ່ໃນນີ້ເລີຍເນາະ ແຕ່ຂອງຂ້ອຍມັນດາວໂຫຼດຜ່ານໂປຣແກຣມເນາະ ມັນຈະເຂົ້າໂຟນເດີວິດີໂອ ດາວໂຫຼດຜ່ານໂປຣແກຣມອິນເຕີເນັດ ດາວໂຫຼດແມເນເຈີເນາະ. ເພງຢູ່ໃສນີ້ ຮັກໃຜກໍມີແຕ່ເຈັບເນາະ. ໂຕນີ້ອີກບໍ່ ໂຕໜຶ່ງ ຮັກໃຜກໍ ໂຕນີ້ບໍ່ ຮັກໃຜກໍມີແຕ່ເຈັບ ແມ່ນເນາະ. ເພາະວ່າມັນຈະມີສອງ ໂຕໜຶ່ງເປັນສຽງຄາຣາໂອເກະເນາະ ໂຕໜຶ່ງຈະເປັນມິວສິກ ຂ້ອຍຈະເອົາໂຕມິວສິກມາໃສ່ເປັນວິດີໂອໜຶ່ງເນາະ ໂຕນີ້ຈະເປັນເອົາແຕ່ສຽງເນາະ. ເວລາເຮົາດຶງໄຟລ໌ເຂົ້າມາປຶບເນາະ ໂຕຊ່ອງຂອງວິດີໂອນີ້ຂ້ອຍຈະເຄຍອອກເນາະ ອັນລິງເນາະ ກໍຄືເຮົາຈະມາລົບອອກແຕ່ອັນນີ້ ມັນຈະໄດ້ສຽງສອງແທຣັກມາເນາະ. ໂຕນີ້ເຮົາອາດຈະຫຍໍ້ເຂົ້າໄວ້ເລີຍ. ໂອເຄເນາະ ຫຼັງຈາກທີ່ເຮົາເພີ່ມໄຟລ໌ເພງເຂົ້າມາ ເຮົາຈັດແຈງສຽງອີ່ສັງມັນລຽບຮ້ອຍແລ້ວເນາະ ເຮົາກໍຈະມາເບິ່ງຢູ່ບ່ອນມິກເຊີເນາະ ທຳອິດມັນຈະຢູ່ໜ້າເອັບເຟັກຄອນໂທນເນາະ ເຮົາມາເບິ່ງອອດິໂອຄລິບມິກເຊີນີ້ເນາະ. ເຮົາຈະປ່ຽນຈາກແທຣັກໜຶ່ງເນາະ ແທຣັກໜຶ່ງມັນຈະມີສຽງຮ້ອງເນາະ ເຮົາຈະແພນມັນໄປເບື້ອງຂວາເນາະ ແພນໄປສຸດເລີຍ ແພນໄປເບື້ອງຂວາເນາະ ແລ້ວໂຕນີ້ເຮົາຈະແພນມາເບື້ອງຊ້າຍເນາະ ໂດຍການຄລິກເມົາສ໌ແລ້ວກໍລາກລົງເນາະ ແພນມາເບື້ອງຊ້າຍ ໂດຍທີ່ວ່າແຍກ ເວລາເຮົາເປີດໃນຄາຣາໂອເກະໃນຮ້ານ ຫຼືວ່າໃນໂປຣແກຣມຄາຣາໂອເກະເນາະ ມັນຈະສາມາດລັອກສຽງໄດ້ເນາະ. ດຽວເຮົາລອງເປີດເບິ່ງ ຖ້າຜູ້ໃດໃຊ້ຫູຟັງນະ ຈະຟັງອອກເນາະ ເພາະວ່າແຍກສຽງເນາະ. ດຽວຄັນຖ້າ ອັນນ່າ ໃຜບໍ່ມີຫູຟັງ ດຽວຈະເຮັດ ອັນນ່າ ທົດລອງໃຫ້ເບິ່ງວ່າມັນເປັນຈັ່ງໃດເນາະ. ໂຕນີ້ຈະເປີດທັງສອງອັນເນາະ ເຫັນບໍ່? ສຽງຮ້ອງມັນຈະອອກແຕ່ທາງຂວາເນາະ ສຽງຮ້ອງມັນຈະອອກແຕ່ທາງຂວາ ມັນຈະໂຊໂລເບິ່ງເນາະ ໂຊໂລເບິ່ງໂຕທີ່ມີສຽງຮ້ອງເນາະ ເຫັນບໍ່? ໂຕນີ້ຄືໂຕທີ່ມີສຽງຮ້ອງເນາະ ສ່ວນວ່າໂຕນີ້ເປັນໂຕທີ່ມີແຕ່ສຽງດົນຕີເນາະ ເຫັນບໍ່? ມັນຈະມີແຕ່ສຽງດົນຕີ. ໃນເມື່ອດົນຕີເຮົາໄດ້ແລ້ວເນາະ ໂອເຄ ກໍຖືວ່າຈົບໄປງານໜຶ່ງເນາະ. ຕອນນີ້ດົນຕີໄດ້ແລ້ວເນາະ ສຽງໄດ້ແລ້ວ ດົນຕີໄດ້ແລ້ວ ເຮົາກໍມາສ້າງແທຣັກຂອງ ເຮົາຊິປາດເນື້ອເນາະ ຄາຣາໂອເກະ ແອັດແທຣັກເຂົ້າມາເນາະ ແອັດແທຣັກນີ້ກໍໄດ້ ແອັດແທຣັກນີ້ກໍໄດ້ເນາະ ແອັດແທຣັກເຂົ້າມາປຶບເນາະ ໂຕທີໜຶ່ງເຮົາກໍຈັບມາໃສ່ເລີຍ ໂຕນີ້ເຮົາກໍຈັບມາໃສ່ເລີຍເນາະ ລຽນໄປ. ໂຕນີ້ເຮົາຈະເອົາລົງທາງລຸ່ມເນາະ ໂຕນີ້ຈະຂຶ້ນມາຊ້ອນທັບທາງເທິງເນາະ ເພາະວ່າຫຍັງ? ໂຕໜັງສືສີຟ້ານີ້ເຮົາຈະເອົາມາເປີດທັບແບບນີ້ເນາະ ຕົວຢ່າງວ່າ ອັນນີ້ ໜັງສືສີຂາວຂຶ້ນນີ້ເນາະ ແລ້ວກໍໜັງສືສີຟ້າມັນຈະ ແມ່ນບໍ່? ມັນຈະເຕັງກັນເນາະ ຕ້ອງໄປເບິ່ງວ່າບ່ອນເພງຊິຂຶ້ນ ມັນຂຶ້ນຢູ່ໃສເນາະ. ໂອເຄ ມັນຈະຢູ່ບ່ອນໄອ້ວິດີໂອເອຟເຟັກເນາະ ແລ້ວກະທຣານສຟອມເນາະ ແລ້ວກະຄຣອບເນາະ ເຮົາກໍລາກມາໃສ່ເລີຍ ລາກມາໃສ່ ດຽວຕ້ອງແນ່ໃຈວ່າເຮົາລາກມາໃສ່ຖືກອັນເນາະ ເຮົາລາກມາໃສ່ໂຕນີ້ ໂຕເທິງໆນີ້ ຄຣອບເນາະ. ເວລາເຮົາກົດປຶບ ດຽວເຮົາເຂົ້າມາເບິ່ງອີດິດ ມັນຈະມີອັນນ່າ ເອຟເຟັກຄຣອບຂຶ້ນມາຢູ່ນີ້ເນາະ ແລ້ວເຮົາມາເບິ່ງຢູ່ບ່ອນໄລນີ້ເນາະ ໄລນີ້ເຮົາລອງລາກ ເຫັນບໍ່? ເຮົາລາກໄປຂວາສຸດເລີຍ ນີ້ເນາະ ເຮົາລາກໄປຂວາສຸດເລີຍ. ໂອເຄ ກໍຖືວ່າການປາດຄາຣາໂອເກະກະສຳເລັດແລ້ວເນາະ. ຕອນນີ້ດຽວເຮົາຈະມາພຣີວິວເບິ່ງຜົນງານເນາະ ດຽວເຮົາຈະມາພຣີວິວເບິ່ງຜົນງານຂອງເຮົາທີ່ເຮົາປາດມາເນາະ. ຮັກໃຜກະມີແຕ່ເຈັບ ຮັກໃຜກະມີແຕ່ຊ້ຳ ຮັກໃຜກະມີແຕ່ຜິດຫວັງ ເລີຍມານັ່ງ ແຕ່ຕອນນີ້ອ້າຍກະລືມບໍ່ໄດ້ ຍ້ອນອ້າຍມັນຮັກເຈົ້າເບິດໃຈ ເຖິງເຈົ້າບໍ່ຮັກ ອ້າຍກະບໍ່ວ່າ. ໂຕນີ້ຄອມຄ້າງເນາະ ມັນເຣນເດີທີ່ຄອມຄ້າງ. ກະຊິມີແຕ່ປະມານນີ້ເນາະ ສຳລັບການປາດເນື້ອຄາຣາໂອເກະຕັ້ງແຕ່ຕົ້ນຈົນຈົບເນາະ. ຖືວ່າວິທີການ ສ່ວນວ່າປະສົບການອີ່ຫຍັງຕ່າງໆ ກໍແມ່ນໃຫ້ໄປສຶກສາເອົາຕື່ມເນາະ ແຕ່ວ່າເບື້ອງຕົ້ນກະນຳພາເຮັດກໍປະມານນີ້. ໂອເຄ ສຳລັບຄລິບນີ້ກໍຂໍຈົບສ່ຳນີ້ເນາະ ມີອີ່ຫຍັງສາມາດຄອມເມັນໄດ້ໃຕ້ວິດີໂອນີ້ເນາະ. ສຳລັບຄລິບນີ້ກະຂໍຈົບສ່ຳນີ້ເນາະ ບາຍບາຍ.